ນມາເບິ່ງເລື່ອງນີ້ ກໍຄືຄລິບວິດີໂອທີ່ແກ້ງສະແກມເມີຄົນຈີນໂພສລົງໃນໂຊຊຽວ ທ້າທາຍອຳນາດຕຳຫຼວດຂອງປະເທດຂະເໝນເອງ. ກໍຊິເຫັນເນາະວ່າໂພສເງິນເອົາມາໂຊເປັນກະຕັກກະຕັກ ແລ້ວກໍຮູບບັນຍາກາດເນາະ ການເຮັດວຽກຂອງພວກສະແກມເມີ. ຖ້າຊິເວົ້າໄປ ຖ້າເກົາຫຼີໃຕ້ບໍ່ເຂົ້າມາ ເຮົາກໍອາດຈະບໍ່ມີໂອກາດໄດ້ເຫັນອີ່ຫຍັງແບບນີ້. ແຕ່ຖ້າວ່າພວກສະແກມເມີຄົນຈີນກໍໂພສລົງທ້າທາຍເນາະ ຄົນຂະເໝນເອງກໍບໍ່ພໍໃຈ ແຊກັນວ່ອນໂຊຊຽວກໍໄດ້ແຕ່ແຊເນາະ ແຊແລ້ວກໍຕັ້ງຄຳຖາມວ່າ ອ້າວ ຕຳຫຼວດເຂົາບໍ່ເຮັດອີ່ຫຍັງບໍ? ເປັນຫຍັງຄົນຈີນຄືມາມີອຳນາດຫຼາຍແທ້? ຄືມາແບບເຫີມເກີມຈັ່ງຊີ້ນະ ຄືມາທ້າທາຍອຳນາດການຈັດຕັ້ງແທ້ຈັ່ງຊີ້ນະ. ເຂົາຊິບອກໃຫ້ນະວ່າ ພວກແກ້ງສະແກມເມີນີ້ເຂົາບໍ່ຢ້ານດອກ ລະດັບຊັ້ນຕຳຫຼວດປະເທດຂະເໝນຫັ້ນນະ ເຂົາບໍ່ຢ້ານດອກ. ເພາະວ່າຫຍັງ? ມັນກິນນຳກັນທຸກຄົນ ມັນກິນນຳກັນ ມັນກໍເລີຍບໍ່ຢ້ານ ສ່ຳສ່ຽວມັນເນາະ. ເລື່ອງນີ້ຊາວໂລກເຂົາຮູ້ ຍົກເວັ້ນຄົນໃນປະເທດຂະເໝນເອງ. ແຫຼ່ງຂ່າວທີ່ມາ ແອດກໍໄດ້ມາຈາກເພຈ Army Military Force ເນາະ ເປັນຄລິບວິດີໂອ ແລ້ວກະຂຽນໄວ້ວ່າ ພວກແກ້ງສະແກມເມີຈາກຫຼາຍເມືອງເດ້ ຂອງຂະເໝນ ຢູ່ສີຫະນຸວິວບໍ ຈັ່ງຊີ້ນະ ຢູ່ໂອສະເມັດ ແລ້ວກະຢູ່ປອຍເປດ. ຄັນຊິເວົ້າກັນເລື່ອງແບບນີ້ນະ ເຮົາອາດຈະບໍ່ມີໂອກາດໄດ້ເຫັນ ຖ້າເກົາຫຼີໃຕ້ບໍ່ເຂົ້າມາ. ຕຳຫຼວດຂະເໝນນີ້ ຕາມນັ້ນແຫຼະທຸກຄົນ ແອດກໍເວົ້າໄດ້ແຕ່ປະເທດຂະເໝນແຫຼະທຸກຄົນ.